ສະບາຍດີພໍ່ແມ່ພີ່ນ້ອງ ຍາມເຊົ້າໆ ມື້ນີ້ແກ້ຝຸ່ນເດີ ມື້ນີ້ເດີ ແກ້ຝຸ່ນຊອຍນະ. ຮະ ແມ່ນບໍ່ ຄົນຕັກຝຸ່ນນີ້. ແກ້ຝຸ່ນໃສ່ນາພີ່ນ້ອງມື້ນີ້ ເປ້ຍ ບັນຍາກາດຢູ່ທົ່ງນາ. ຊີວິດຊາວນາບໍ່ມີຫຍັງຫຼາຍນີ້ ຫຼັງຈາກສົງການແລ້ວກໍເຮັດນາຄືເກົ່າພີ່ນ້ອງນີ້ ເຮັດໄຮ່ໃສ່ນານີ້ ບໍ່ໄດ້ມີກຳລອກກຳໄລເນາະ ເຮັດນານີ້ ພໍໄດ້ຊິແຕກເຂົ້ານີ້ແຫຼະ ພໍໄດ້ຊິກິນເຂົ້າພີ່ນ້ອງເອີຍ. ຂໍໂທດນຳຫຼາຍໆເດີ ທີ່ເວົ້າບໍ່ສຸພາບ ເວົ້າຫຍອກຊະດອກ ເວົ້າປາກບໍ່ດີແຕ່ໃຈດີເດີພີ່ນ້ອງເດີ. ຍ້ອງ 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 ຍ້ອງຕົວເອງ. ເຮັດນາຄືເກົ່າພີ່ນ້ອງ ຫຼັງຈາກສົງການແລ້ວແກ້ຝຸ່ນລົງໄຮ່ລົງນາພີ່ນ້ອງເອີຍ. ເຫຼືອອີກເດືອນດຽວກໍລົງນາເປັນທາງການແລ້ວພີ່ນ້ອງ. ນີ້ ຝຸ່ນຂີ້ງົວຂີ້ຄວາຍບ້ານເຮົານີ້ແຫຼະພີ່ນ້ອງ ຝຸ່ນຄອກ ເທລົງໄຮ່ລົງນາພີ່ນ້ອງເອີຍ. ໃສ່ລົດອີແຕັກໆນີ້ແຫຼະ ລົດໄຖນີ້ແຫຼະ ລົດໄຖຍ່າງຕາມນີ້ແຫຼະ. ໄປບໍ່ບາດນີ້? ນີ້ລົດໄຖຍ່າງຕາມ ເຫັນບໍ່ນີ້? ລົດໄຖຄູ່ຊີວິດ ທັງໄຖໄຮ່ໄຖນາ ທັງໄປເມືອງກໍໄດ້ ໄປທ່ຽວກໍໄດ້ພີ່ນ້ອງ ໄຖນາກໍໄດ້ ແກ່ມັນກໍໄດ້ ແກ່ມັນໄປຂາຍຫຍັງໄດ້ເບິດທຸກຢ່າງເລີຍ. ຄຸ້ມຢູ່ພີ່ນ້ອງເອີຍ ໃນຄັນດຽວນີ້ໃຊ້ໄດ້ທຸກຢ່າງເລີຍ ຖືວ່າຄຸ້ມຄ່າຢູ່ເດ້ລະ. ຄັນຊື້ລົດກະບະນີ້ໄປໄດ້ແຕ່ໃນເມືອງເດ້ ອອກທົ່ງນາບໍ່ໄດ້ເດ້ພີ່ນ້ອງເອີຍ. ອັນນີ້ອອກທົ່ງໄຮ່ທົ່ງນາ ເຂົ້າປ່າເຂົ້າດອນ ກອໜໍ່ໄມ້ ໄດ້ເບິດນີ້ ເຫັນບໍ່ນີ້? ຢູ່ທີ່ເຮົາພາໄປ ເຫັນບໍ່ນີ້? ນີ້ໃຫ້ໄປເອງກໍໄດ້ນີ້ ລົດຂ້ອຍແນ່ນອນວ່າຈະວ່າ ນີ້ ຂ້ອຍສັ່ງດ້ວຍຈິດວິນຍານທີ່ອາດຫານພີ່ນ້ອງນີ້ ເບິ່ງນີ້. ສັ່ງໃຫ້ໄປເອງເລີຍ. ພຸ້ນ ຊຸມພຸ້ນກໍແກ້ຝຸ່ນກັນເດ້ ລົດຄັນນັ້ນພຸ້ນ ໄກໆພຸ້ນ. ນີ້ພີ່ນ້ອງ ຍາມເຊົ້າໆ ພີ່ນ້ອງເອີຍ ປະມານ 6 ໂມງເຊົ້ານີ້ເດີ ແກ້ຝຸ່ນ ແກ້ຝຸ່ນຄອກໃສ່ນາພີ່ນ້ອງເອີຍ. ຜູ້ໃດບໍ່ທັນແກ້ ແກ້ເດີ ດຽວຝົນຕົກເດ້ນີ້ ຝົນຊິຕົກມືດນີ້ ມື້ຄືນນີ້ຕົກແຮງເຕີບເດ້ມື້ຄືນນີ້. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ ຍາມເຊົ້າໆ ງຽບສະຫງັດດີນີ້. ປະມານນີ້ແຫຼະພີ່ນ້ອງ ຊີວິດຊາວໄຮ່ຊາວນາ ຊາວຮົ້ວຊາວສວນ. ເອົ້າ ປະໂລນຜູ້ໃດນີ້? ຍັງຢູ່ໃນຕ່ອງ.